ສະບາຍດີທຸກຄົນ, ມື້ນີ້ກະຈະມາຣີວິວເປັນໂຕແຕ່ງໜ້າຫຸ້ມໜັງອີກແລ້ວເນາະ. ຂອງແທ້ຂອງດີຕ້ອງມີໂລໂກ້ນູນູຈະເລີນຊັບຕິດໄວ້ໜ້າຕູ້ແບບນີ້ເນາະ. ວັດສະດຸເນາະ ຈະເຮັດຈາກໄມ້ HMR ແລະ ພາຍບູດເນາະ. ໜັງເປັນໜັງ PU ເກຣດ A ເນາະ, ນຸ້ມໆແບບນີ້ເລີຍ. ທັບໂຕະ ແລະ ໜ້າແວ່ນເນາະ ຈະມີໄຟຕາມຄລິບເລີຍເນາະ. ເວລາເຮົາປິດໄຟ ມັນກໍຈະເປັນໜ້າແວ່ນທຶບແບບນີ້. ສ່ວນເວລາເປີດໄຟເນາະ ກໍຈະເຫັນທາງດ້ານໃນແບບນີ້ເລີຍ, ໂຊເຄື່ອງເນາະ. ມື້ນີ້ເຮົາກໍມີຈັດສົ່ງຢູ່ສອງໜ່ວຍນີ້ເນາະ, ເຮົາກໍເລີຍເອົາມາຣີວິວກ່ອນສົ່ງໃຫ້ລູກຄ້າເບິ່ງ. ໂຕນີ້ເນາະ ກໍຈະແມ່ນຕັ່ງນັ່ງນຸ້ມໆເລີຍເນາະ. ນອກຈາກມີໄຟແລ້ວເນາະ ຍັງມີຮູປັກໄຟເອົາໄວ້ຊຸກໄດເປົ່າຜົມ ຫຼືວ່າຊຸກສາກໂທລະສັບຫຍັງກໍໄດ້ເນາະ. ສຳລັບວັດສະດຸທີ່ເຮົານຳມາໃຊ້ເນາະ ແມ່ນຄຸນນະພາບເກຣດ A ເບິດເນາະ, ໃຊ້ງານໄດ້ຍາວໆເປັນສິບໆປີເນາະ. ທາງດ້ານໃນເຮົາກໍຈະເຮັດເປັນລັອກໆແບບນີ້ ແລ້ວກໍຫຸ້ມດ້ວຍຜ້າກຳມະຫຍີ່ພ້ອມເນາະ, ໃຫ້ຟີລລິ້ງແບບຢູ່ຮ້ານຄຳເລີຍແບບ. ສຳລັບທ່ານໃດສົນໃຈກໍສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ເພຈນູນູຈະເລີນຊັບເລີຍເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ, ຂໍລາໄປກ່ອນ. ຂໍຂອບໃຈສຳລັບທຸກທ່ານທີ່ຮັບຊົມ.